ເອົາ ຊົມເອົາ ຊົມເອົາ ປານໄດ້ແລ້ວຫາ ຍຸງກັດແລ້ວເຮັດ ຫງາຍທ້ອງ ຍ້ອນໄປປະມານເກືອບຊ່ວງນັ້ນພຸ້ນແຫຼະພີ່ນ້ອງ ປະມານກ່ອນທາງນ້ອງຮັງຍັງບໍ່ທັນໄດ້ຄອດທາງນ້ອງເມສາ ກະທາງພີ່ເພິ່ນຊົດຊ່ອຍມາຢູ່ເນາະ. ແນວໃດເດ້ບາດນີ້ ຢືນລໍຫົວປະລໍຢູ່. ໂອ້ຍເນາະ ເອົາ ມາພີ້ກ່ອນນ້ອງຮັງ. ແນວໃດເກາະ ເຫັນຢູ່ບໍ່? ໄປໃສ? ບໍ່ເຫັນແລ້ວ. ເຫັນຢູ່ບໍ່ ຢູ່ເຮືອນຍ່າເຈົ້າ? ບໍ່ເຫັນ. ເອົ້າ ໄປໃສຊະອັນນີ້ເນາະ? ລາວມາແຕ່ເຫິງແລ້ວບໍ່? ມາແຕ່ວຽກນະ? ໂດຍ ແຕ່ເຫິງແລ້ວ. ມາແລ້ວກໍໄປເລີຍຊັ້ນບໍ່? ໂດຍ. ເອົ້າ ເນາະ ໄປນີ້ໄດ້ຊະນີ້ພີ່ນ້ອງເອີຍ. ຖ້າຄາວແປັບໜຶ່ງເດີ. ໄປອຸ້ມມາຊະນ້ອງຮັງ ໄປ ໄປອຸ້ມລາວມາພີ້ໄປ. ຈັກໜ່ອຍອຸດຫົວຫັ້ນພໍແຮງແຫຼະພີ່ນ້ອງເອີຍ. ເອີຍ ເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີຍາມຄ່ຳຍາມແລງ. ມື້ເຊົ້ານີ້ກະມີກ່ອງປິດສະໜາມາມອບໃຫ້ ມື້ເຊົ້ານີ້ກະເປັນເສື້ອຜ້າໜ້າແພ ແລ້ວກະພ້ອມກັບເປອຸ້ມເດັກນ້ອຍເນາະ ຂອງທາງພີ່ເພິ່ນຝາກມາໃຫ້ ຫຼືວ່າເປັນຂອງແລກເກີດດ້ວຍອຸ້ມກໍໄດ້ພີ່ນ້ອງເນາະ. ທາງພີ່ເພິ່ນແຈ້ງມາບອກ ກະດຽວຊິແຈ້ງບອກທາງນ້ອງຮັງເພີ່ມເຕີມນຳກັນອີກພີ່ນ້ອງ ວ່າຊິກ້າໃຊ້ບໍ່ ຫຼືວ່າແນວໃດພີ່ນ້ອງເນາະ. ບໍ່ຫຼຸດແພຕະໂລພາຍບ່າຊັ້ນບໍ່ຈັກພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນອີກຄືເກົ່າ ແຕ່ວ່າຫາກຊິຕົກບໍ່ ຫຼືວ່າຈັ່ງໃດກະເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ອອກມາແລ້ວ ອອກມາ ອອກມາ. ເອີຍ ເນາະ ຢູ່ແຕ່ໃນເຮືອນ ໝົດຕິແລ້ວແຫຼະພີ່ນ້ອງເອີຍ. ໂອເຄ ເອົາ ສະບາຍດີກ່ອນ. ສະບາຍດີ. ສະບາຍດີແຫຼະ. ເອົ້າ ບໍ່ຢາກອອກມາບາດນີ້. ເອົາ ລອງປ່ອຍລາວເບິ່ງ ຢ່າໃຫ້ລາວປ່ອຍລາວໄປລະ. ໃຫ້ໄປຫຼິ້ນຢູ່ຫັ້ນແຫຼະ. ເອົາ ນ້ອງຮັງ ອັນນີ້ກ່ອນ. ນ້ອງເມສານອນບໍ່? ໂດຍ ນອນ. ໂດຍ ໂດຍ. ເອົາ ກະຍ່າງມາພີ້ກ່ອນກໍໄດ້. ອັນທາງອາເຈືອງນັ້ນລາວໄປຫຍັງເກາະ ເຈົ້າເວົ້າກີ້ນີ້ນະ? ຄືວ່າໄປຫາຄວາຍຊັ້ນບໍ່? ໂດຍ. ຄວາຍໃຜເຫ່ຍ? ບໍ່ຮູ້ແຫຼະ ລາວເວົ້າກັບເຮົາແບບນັ້ນ ເຮົາກໍເລີຍ ແມ່ນບໍ່ເນາະ ຜົວເວົ້າຫຍັງກໍໄປເບິດເລີຍນີ້ເນາະ. ໂດຍ ລາວເວົ້າລາວໄປເລີຍ ເຮົາ ໄປຫຼິ້ນຊາວຫຼິ້ນຫຍັງບໍ່ຈັກ. ໂອ້ ເອີຍ ເນາະ ພີ່ນ້ອງເອີຍ. ບໍ່ແມ່ນຫຼອກ ຄືເຮັດຈັ່ງໃດພໍແລ້ວ ພໍບໍ່ຊຽງມີແນວມາມອບໃຫ້ແລ້ວ ຢ່າວ່າມັນໜັກແຫຼະ. ມື້ອື່ນລາວຢູ່ເຮືອນ ບໍ່ໄດ້ໄປໃສ. ຊັ້ນກະເອົາເປັນມື້ອື່ນເຊົ້າກໍໄດ້ເນາະ. ໂດຍ. ມື້ອື່ນເຊົ້າອ້າຍຊິເຂົ້າມາແຕ່ເຊົ້າ ແລ້ວກະບາງເທື່ອ ທັງເທື່ອວ່າອາເຈືອງບໍ່ມີວຽກ ອ້າຍວ່າຊິຫາລາວນັ້ນໄປຕັດຫຍ້າຢູ່ເຮືອນແດ່ຫັ້ນນະ. ໂດຍ ເຮົາບອກແລ້ວລາວ ເອົາມື້ອື່ນລາວເວົ້າ. ຄັນວ່ານ້ອງເພິ່ນບໍ່ວ່າງກໍບໍ່ເປັນຫຍັງ ອ້າຍຊິໄປຫາຄົນອື່ນ ຈ້າງຄົນອື່ນໄປຕັດກໍໄດ້ນະ. ບໍ່ ລາວເວົ້າມື້ອື່ນລາວໄປ ຕັດ. ແຕ່ວ່າມື້ນີ້ອັນລາວໄປກຣີດຢາງບົງນັ້ນມາແຕ່ຈັກໂມງຊະ? ມາແຕ່ປະມານ 2-3 ໂມງ. 2-3 ໂມງເນາະ. ໂດຍ. ອ່ະ ແນ່ ດີເດ້ ເຈົ້າໄດ້ກິນນົມຫະ. ເອົາມາ ເອົາມາ ມາເອົານຳລຸງນີ້. ລາວກິນແລ້ວບໍ່ມື້ນີ້? ບໍ່ ລາວ ເອົາ ເປັນຫຍັງ ຄໍເປັນຫຍັງຄືຕຸ່ມແດງຢູ່ແນວນັ້ນ? ອໍ ເຕັມໝົດເລີຍບາດນີ້ ເຮັດ ມາແມ່ ມາແມ່. ຊັ້ນກະມີແຕ່ວ່າມື້ອື່ນເຊົ້າເນາະ. ໂດຍ. ມື້ອື່ນເຊົ້າ ມື້ອື່ນລາວໄປຕັດຫຍ້າອ້າຍວ່າ ເຮົາບອກລາວປານນັ້ນ. ດຽວໃຫ້ຊິ ອັນນີ້ເພາະວ່າຮົກແຮງ ລາວຢູ່ເຮືອນກັບພີ່ນ້ອງເອີຍ ຫຍ້າ. ຄັນບໍ່ວ່າງເດ້ ຄັນບໍ່ວ່າງກໍບໍ່ເປັນຫຍັງຫັ້ນນະ. ບໍ່ ມື້ອື່ນກໍວ່າງ. ເອົານີ້ ເອົາກິນນົມມາ. ໂອ້ ນົມຢ່າງດີເດ້ນີ້ ຄິດວ່າຊິຊື້ມາກິນເອງໂລດ. ເອົາ ເຈົ້າບໍ່ຕ້ອງເວົ້າດອກ ເຈົ້າຊີມເບິ່ງເອົາ. ເອົາ ຮັບເອງໂລດ. ໂອ້ຍ ຍຸງ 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 ປ້າດ ເລືອດເຕັມໜ້າຜາກເລີຍ. ແມ່ນຊາຕື່ນແລ້ວ ແມ່ນຊາ ແມ່ນບໍ່? ໂດຍ. ໃສ່ ມາພີ້ ຈັບຫົວນົມກໍນີ້ກະດູດກໍບໍ່ຖືກລະບາດນີ້ ເບິ່ງ ໃສ່ເບິ່ງ ຫົວນົມມັນຊີ້ລົງ ເອົາ ໂອ້ຍ ເນາະ ພີ່ນ້ອງເອີຍ ເອົາ ຖິ້ມລົງຫຍັງຫັ້ນນະ ເກີບນະ ໂອ້ຍ ເຮີ້ຍເນາະ. ໃສ່ຫິວນົມແຮງພີ່ນ້ອງເອີຍເນາະ. ທາງເທິງກໍໄຫ້ແຫຼະ. ໄດ້ຍິນວ່າຄວາຍເສຍພີ່ນ້ອງເອີຍ ສົງໄສຄ້າຍໆວ່າແບບລົດເຂົາເຈົ້າລົ້ມບໍ່ ລົດຂວ້ຳ ແລ້ວບັດນີ້ຄວາຍເຫ່ຍ ແລ້ວທາງອາເຈືອງໄດ້ໄປຫາຄວາຍ ໜ້າຈະແມ່ນພີ່ນ້ອງເນາະ ໃຊ່ບໍ່? ໃຊ່ບໍ່? ໂອ້ຍ ຄັນໄດ້ກິນແລ້ວບໍ່ເວົ້າຫຍັງເລີຍ ກິນແລ້ວກໍກິນຈະບີເລີຍມື້ນີ້ເດີ ເຫັນບໍ່? ປ່ອຍລົມໃສ່ລຸງເດ້. ຫ້ວຍ ເວົ້າແລ້ວເວົ້າຢາກິນນີ້ ເອົາໃສ່ເກີບກ່ອນນະ ເອົາໃສ່ເກີບກ່ອນ. ເອົາ ຈັບເບິ່ງລອກກ່ອນ ຍຸງກໍຫຼາຍເດ້ພີ່ນ້ອງ ແຕກໂຄບໆຢູ່. ໜ້າບ້ານນີ້ ຄັນວ່ານັ້ນກໍເຈືອງໃຫ້ລາວຕັດຫຍ້ານີ້ຈັກໜ້ອຍພີ່ນ້ອງ ມັນຈັ່ງບໍ່ອັນນີ້ ຍຸງມັນຈັ່ງບໍ່ຫຼາຍ. ແຕກໂຄບໆຢູ່. ໃສ ເປັນແນວໃດແນ່? ລຸກຂຶ້ນມາ ລຸກຂຶ້ນມາ. ເອົາ ລຸກ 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 ລຸກມາ ລຸກມາ. ມາ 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 ລຸງຖືມາ ໄປ ໄປ ເຂົ້າໄປໃນໄປ ຈະໄປກິນເດີ. ມາແມ່ ມາແມ່ ພາເຂົ້າມາໃນພີ້. ມາເດວ. ເອົາດິນຢູ່ໝ່ອງມັນແປນຫັ້ນລະ ຍຸງຈັ່ງບໍ່ມີ. ໂດຍ. ຍຸງ ຍຸງຕອມຕາຜາກລາວເນາະ. ໂດຍ. ແຕ່ກໍຄົບຢູ່. ໄປຢືນຢູ່ໝ່ອງດຽວອັນໄດ້ແລ້ວຫາ. ຍຸງກັດແລ້ວເຮັດ. ຫງາຍທ້ອງ. ຍຸງ ຍຸງ ຍຸງສັ່ງສອນ. ຍຸງ ຍຸງ ຍຸງ. ໂອ້ຍ ເບິ່ງ ເບິ່ງ ເບິ່ງ. ຄຽດແລ້ວ ລາວວ່າຕີແລ້ວຫະ. ຄຽດ. ເອົາ ເອົາ ຍຸງ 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 ຍຸງກັດ. ເອົາ ລຸກຂຶ້ນ ມາ ອຶບ ເອົາ ໃສ່ ເອົາ ກິນນົມກ່ອນ. ລາວວ່າອັນນີ້ລາວກິນນີ້. ອີ່ມແລ້ວບໍ່? ເອົາໄວ້ເດີ ໃສ່ເດີ. ເຮີ້ຍ ບໍ່ດິ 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 ບໍ່ດິ. ໂອ້ຍ ຍຸງນີ້ຕັ້ງມັກກັບເດັກນ້ອຍແລ້ວເນາະ. ນີ້ເບິ່ງພີ່ນ້ອງ ຕອມອີກແລ້ວນີ້ ຕາຜາກລາວໄລ່ຊິໝຸ່ນແລ້ວນີ້. ອັນໄວ້ບັນໄດນີ້ເດີນ້ອງຮາງເດີ. ໂດຍ. ແລ້ວຈະໃຫ້ລາວກິນອີກນີ້ນະ ຫຼິ້ນ. ໃສ່ ມາແມ່ ມາແມ່. ແຕ່ວ່າມື້ອື່ນພຸ້ນແຫຼະພີ່ນ້ອງເອີຍ ດຽວຊິອັນນີ້ມອບໃຫ້ ເພາະວ່າມັນເປັນຈັ່ງໃດເນາະ. ຢາກເບິ່ງນຳກັນຍາວໆແດ່ຫັ້ນແຫຼະພີ່ນ້ອງ ຄັນຊິເວົ້າແລ້ວກະ ໃສອັນຢາງບົງລາວຢູ່ໃສສະນ້ອງຮາງ? ລາວຢູ່ເຮືອນອັນນັ້ນ ຢູ່ເຮືອນທີ່ເຈົ້າຂອງບອງ. ເພິ່ນໃຫ້ແບບໃດນະ? ເພິ່ນຈ້າງບໍ່? ເປັນລາຍວັນບໍ່? ແບບໃດ? ແບບເຮັດລະໄປຂາຍນຳກັນ ລະກະແບ່ງປັນກັນ. ຂາຍລະແບ່ງປັນກັນ. ໂດຍ. ເອົາ ປ້າ ຍຸງຫຼາຍເນາະ. ຫຼາຍຢູ່. ປ້າ ສຸດຍອດເລີຍພີ່ນ້ອງ ຍຸງແບບວ່າລອບໆຂ້າງນີ້ມີແຕ່ອັນນີ້ ມີແຕ່ກົກໄມ້ ມີແຕ່ປ່າຮົກໆ ຍຸງຫຼາຍ. ເອີຍ ຕີງນີ້ເດີຮະ ມັນຕະພາກນະ ກິນດິນແດງລົງຫັ້ນ ແມ່ນບໍ່? ບໍ່ແມ່ນ. ໃສ່ຕະພາກລາວອີກ ຫງາຍທ້ອງແລ້ວນີ້ ໄຫ້ອີກແລ້ວ. ໂອ້ ແນ່ນີ້ມັນຫຍັງອະ ນຸງເຕັມຕະພາກເລີຍຮະ. ນອນບໍ່ທາງນີ້ກະ? ກິນນົມ. ອໍ ກິນນົມ. ໂດຍ. ອໍ ເບິ່ງ ເອົາໃສ່ໝວກດຳນີ້ມັກຖືກຂະໜາດໄດ໋ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ມາຈັກໂມງຊະເນາະ ຄັນລາວມາກໍລາວກໍຊິ ບໍ່ເຮັດ ບໍ່ເຮັດ ໂອ້ຍ ບໍ່ເຮັດເດີ. ລະວັງໄດ໋ ຍຸງຊິກັດເຈົ້າອີກເດີ ເນາະ. ເອົາ ດຽວແຈ້ງທາງພີ່ນ້ອງ FC ນຳກັນອີກເດີພີ່ນ້ອງເນາະ ເຂດຂອງທາງນ້ອງຄຳດີ ແລະກະທາງນ້ອງສາຍພອນເນາະ ທີ່ວ່າຈະເດີນທາງມາບ້ານນະພີ່ນ້ອງເນາະ. ທາງພໍ່ນ້ອງເປວກະເຫັນທາງພີ່ນ້ອງ FC ຄອມເມັນມາເນາະ ເປັນຫຍັງຄືບໍ່ມາກັບລົດກູ້ໄພ ພີ່ນ້ອງເອີຍ. ກະຫຼັງຈາກນັ້ນເນາະ ທາງບໍ່ຊຽງໄດ້ອ່ານຄອມເມັນ ກະພໍດີໂທ ພີ່ນ້ອງເອີຍ ໂທບອກທາງເອື້ອຍປັ່ນແລ້ວເນາະ ໃຫ້ເພິ່ນວ່າມາມື້ດຽວກັນຊະພີ່ນ້ອງເອີຍ ມັນຈັ່ງບໍ່ເປືອງຄ່າໃຊ້ຈ່າຍ. ຖ້າໃຫ້ເພິ່ນມາສົ່ງ ຫຼືວ່າມາລົດຈ້າງນີ້ ເພິ່ນເອົາແພງຢູ່ແລ້ວເນາະພີ່ນ້ອງ ບໍ່ຕ່ຳກວ່າລ້ານ ລ້ານປາຍເນາະ. ອັນນີ້ມັນເປັນທາງຜ່ານ ແລ້ວກະມີແຕ່ວ່າບໍ່ຊຽງຊິໂທບອກທາງອ້າຍເພິ່ນກູ້ໄພ ແລ້ວກະວ່າຮັບອີກເຄສໜຶ່ງມານຳກັນພ້ອມກັນເລີຍ ເພາະວ່າມັນໃກ້ແລ້ວ ມັນເປັນທາງຜ່ານນະພີ່ນ້ອງເນາະ. ກໍໄດ້ບອກທາງເອື້ອຍປັ່ນ ແລະບອກທາງຄອບຄົວເພິ່ນ ແລະທາງນ້ອງສາຍພອນ ກໍໄດ້ວ່າໜ້າຈະເດີນທາງມາມື້ດຽວກັນບັດນີ້ພີ່ນ້ອງເນາະ. ອົດເອົານອນອີກຈັກຄືນໜຶ່ງກ່ອນ ວັນຈັນຈັ່ງເດີນທາງມາ. ທາງເອື້ອຍປັ່ນກໍໜ້າຈະໂອເຄແລ້ວລະພີ່ນ້ອງເນາະ ເພາະວ່າລາວກໍຄຸຍ ແຕ່ວ່າໜ້າຈະບໍ່ມີບັນຫາດອກພີ່ນ້ອງເນາະ. ຢູ່ອີກຄືນໜຶ່ງກໍອັນນີ້ຈະອັນນີ້ ເພາະວ່າລູກລາວກໍລຸກແລ້ວກໍນັ່ງໄດ້ແລ້ວເນາະ ສຳລັບທາງນ້ອງສາຍພອນ ທີ່ຖືກລົດຊົນນະນະພີ່ນ້ອງເນາະ. ແລ້ວກໍທາງນ້ອງຄຳດີກໍກິນເຂົ້າກິນນ້ຳກໍຖືວ່າກິນໄດ້ຫຼາຍ ຖືວ່າຮ່າງກາຍກໍແຂງແຮງແລ້ວເນາະພີ່ນ້ອງເນາະ. ເອົາ ກໍດີໃຈນຳເນາະ ທາງນ້ອງເພິ່ນແຂງແຮງດີກັບພີ່ນ້ອງເອີຍ ເພາະວ່າແຂງແຮງໄວກໍແມ່ນແຕ່ວ່າກັບມາບ້ານກໍຈັ່ງຮັກສາປິ່ນປົວດູແລບາດນີ້ເນາະ. ຂໍຢ່າງດຽວ ຢ່າໄປເປົ່າພີ່ນ້ອງເອີຍ ຢ່າໄປເປົ່າ ຢ່າໄປອັນນີ້ເອົາ ຊັ້ນກໍບໍ່ເຊົາເນາະ. ກັບມາແລ້ວຕ້ອງກິນຢາ ແລ້ວກໍຕ້ອງຮັກສາແຜໃຫ້ດີ ໜຶ່ງມາກໍຕ້ອງທຳຄວາມສະອາດຫັ້ນແຫຼະ. ເປັນງານມັນກໍຍາກພີ່ນ້ອງເນາະ ໄດ້ເຖິງຂັ້ນນີ້ຜູ້ໃຫຍ່ເພິ່ນຊ່ອຍ ແລ້ວກໍເຮົາຕ້ອງດູແລເບິ່ງເອງແຍງນຳກັນ. ເປັນໄດ້ຊະນີ້ເນາະ. ໄດ້ຫຍັງກິນແລງກັບເຂົ້າກັບນ້ຳ? ບໍ່ມີຫຍັງ. ຫຶ? ບໍ່ມີຫຍັງ. ບໍ່ໄດ້ອັນນັ້ນບໍ່? ບໍ່ໄດ້ໄປຫາຊື້ແນວຢູ່ແນວກິນບໍ່ຊະ? ອາເຈີງລາວ ຂ້າລາວໄປວຽກ. ຄັນວ່ານັ້ນກະ ເອົາລະ ຊື້ກິນນຳເນາະ. ໂດຍ. ຊື້ປານິນປາຫຍັງກໍໄດ້ມາຕົ້ມເອົາເນາະ. ໂດຍ. ຊື້ປານິນມາຕົ້ມ ສົດນ້ຳຕົ້ມຫຍັງກິນຫັ້ນແຫຼະພີ່ນ້ອງ ເພາະມີເຫື່ອມີແຮງ. ໂດຍ. ແລ້ວກໍ ຕົ້ມຍຳ ເມືອແຕ່ນັ້ນ ເມືອແຕ່ນັ້ນໄປຊື້. ເວົ້າແລ້ວອັນ ບໍ່ໄດ້ມີ ເຈົ້າບໍ່ໄດ້ມີໂທລະສັບບໍ່ດຽວນີ້ນະ? ໂດຍ. ທາງອາເຈືອງເດ້ຊະ? ໂດຍ ບໍ່ມີ. ເອົາ ບໍ່ໄດ້ມີໂທລະສັບໃຊ້ເລີຍບໍ່? ໂດຍ. ອັນເຄື່ອງທີ່ອ້າຍມອບໃຫ້ນັ້ນ ມັນເສຍເລີຍບໍ່ນັ້ນນະ? ໂດຍ ເສຍເລີຍ. ແລ້ວກໍບໍ່ໄດ້ໃຊ້ເລີຍເນາະ? ໂດຍ. ກະແບບເວລາມີຫັ້ນມີນີ້ ມັນບໍ່ຕິດຕໍ່ຫາກັນຍາກບາດນີ້ເນາະ. ໂດຍ ທາງອ້າຍເຮົາຕອນນັ້ນລະບໍ່ ໂທຫາບໍ່ໄດ້ ໄປບອກຕະຫຼອດ. ມັນຢາກຍາກຫັ້ນແຫຼະເນາະ ມັນກະລຳບາກໃນການທີ່ເຮົາ ບໍ່ມີເງິນ ໂທຫາພົວພັນໄປຊີ້ແຫຼະພີ່ນ້ອງ ມັນກະລຳບາກ. ເນາະ ໄປໃສນະ ມາແມ່. ຊ່າງເປັນແທ້ນີ້. ຫຼິ້ນຊີ້ແຫຼະນີ້ເນາະ. ໂດຍ. ບໍ່ມີອັນນີ້ ກໍໜ້າບ້ານນີ້ກໍ ຄັນນັ້ນກໍຕັດຫຍ້ານຳຈັກໜ້ອຍເນາະ. ໂດຍ. ຕັດອອກເລີຍໂລດ ມັນຈັ່ງຍຸງຈັ່ງບໍ່ມີຫຼາຍ ແຖວລອບໆຂ້າງແບບນີ້ ຂ້າງໆແບບນັ້ນ ໃຫ້ເຈີງຕັດອອກໂລດ. ໂດຍ. ບໍ່ແມ່ນດອກ ມັນຮົກ ອັນຍຸງຊີ້ແຫຼະນະ ມັນຈັກໜ້ອຍຊິເປັນໄຂ້ເລືອດອອກກັນແຫຼະຫະ. ຫັ້ນເຫັນບໍ່ ຍຸງ ປ້າ ຜຶກອີ່ຫຼີນີ້ເນາະ. ໂດຍ. ຫຼາຍ ຫຼາຍຍຸງດາຍພີ່ນ້ອງເອີຍ. ເອົາ ຫັ້ນແຫຼະ ເບິ່ງກ່ອນ ກະດຽວມີແຕ່ວ່າ ເອົາຈັ່ງຊີ້ກໍໄດ້ພີ່ນ້ອງເອີຍ ເອົາມື້ອື່ນຈັ່ງມາຕໍ່ນຳກັນ ແຕ່ວ່າມື້ນີ້ດຽວບ່າວຊຽງຊິເອົາເປັນແນວຢູ່ແນວກິນມາມອບໃຫ້ເດີ. ໂດຍ. ເພາະວ່າມັນໜັກແຫຼະ ຢ້ານບ່າວຊຽງກໍຢ້ານອັນນີ້ແດ່ພີ່ນ້ອງເອີຍ ເພາະຮູ້ສຶກວ່າກະດູກກະລ້ຽວກະບໍ່ຄ່ອຍແຂງແຮງປານໃດ. ກໍບໍ່ມີຄົນຈັບກ້ອງແດ່ນະພີ່ນ້ອງ ກໍວ່າເຮົາກໍບໍ່ໄດ້ລີບແດ່ ມື້ອື່ນຈັ່ງມາຕໍ່ນຳກັນອີກ ແຕ່ວ່າອັນນີ້ ດຽວຊິເອົາມາໃຫ້ທາງນ້ອງຮາງກ່ອນ. ວາງໄວ້ໃສເຮົາ? ວາງໄວ້ພຸ້ນບໍ່? ດຽວເຈົ້າຈັ່ງຈັດແຈງເອົາເນາະ. ໂດຍ. ໄດ້ຢູ່ດອກເນາະ ໂຕະພຸ້ນເນາະ. ຂຶ້ນໄປໃຕ້ໄຟໄປ. ເອົາ ເຈົ້າຂຶ້ນໄປໃຕ້ໄຟເດີ ເດີ. ເມື່ອຍເດ້ ລັກເອີຍ. ໄປ ໄປເອົາ ໄປເອົານຳລົດຢູ່ລຸງໄປ. ມາ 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 ມາແມ່ ມາ ມາ. ຍ່າງມາ ຍ່າງມາ ເລັວ. ຍິ້ມນຳອີກ ເອີຍ ຍ່າງນະ. ໂອເຄ. ເອົາ ຖ້າຢູ່ຫັ້ນນະເດີ. ໃສ ໂຈມໄດ້ບໍ່ນໍບາດນີ້ພີ່ນ້ອງເອີຍ? ເບິ່ງກ່ອນ ປິດປະຕູວ່າຍຸງຫຼາຍຊ້ຳ. ອີກເດີ. ປາດໂທ້. ໃສ ເອົາ ໂຈມເອົາ ໂຈມເອົາ. ຮະ ເອີຍເນາະ ໄປ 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 ມາເດີ ມາເດີ. ເອົາໄວ້ຕຽງພີ້ກ່ອນກໍໄດ້ເດີນ້ອງຮາງເດີ. ລຸ່ມໄປລະ ໄວ້ພີ້ກ່ອນພີ່ນ້ອງເອີຍ. ຄືບໍ່ເປັນທີ່ເປັນທາງແທ້ນີ້ກໍເນາະ. ໂອ້ຍ ເອົາ ເອົາ ຈັ່ງວ່າກັນພີ່ນ້ອງ ນີ້ກັນ ແນວຢູ່ແນວກິນ ທາງພີ່ເພິ່ນເນາະ ຜູ້ໃຫຍ່ໃຈດີພີ່ນ້ອງເອີຍ ເພິ່ນ ກ່ອນໜ້າເພິ່ນຊ່ອຍທາງນ້ອງຮາງ ແລ້ວບັດນີ້ເພິ່ນກະກັບມາແລ້ວ ເພິ່ນຝາກເງິນມາໃຫ້ທາງບ່າວຊຽງຊື້ອີກ. ອັນນີ້ນ້ຳປຸງນ້ຳປາ. ເອົາ ດຽວ ເອົາລະ ເບິ່ງເດີ. ດຽວບ່າວຊຽງໄປເອົາອີກກ່ອນ. ເອົາ ກັບເອົາມາອີກຖົງໜຶ່ງ. ໃສ່ລົງໄປ ເບິ່ງເດີ. ຫຍັບກ່ອນ ຫຍັບກ່ອນ. ເອົາ ອັນນີ້ປາແດກປາລ້າ ມີຢູ່ບໍ່ໃນເຮືອນ? ເບິດແລ້ວບໍ່? ເບິດແຕ່ກັນ ເບິດແຕ່ປາງເຊັນແລ້ວ. ໂດຍ ເນາະ ເມື່ອຍເດ້. ເອົາ ນີ້ ເອົາ ນີ້ ເອົາ ງຸ້ມເຂົ້າໄປບາດນີ້. ນີ້ ເກືອ ເອົາ ປາກະປ໋ອງ. ໂອ້ ພີ່ນ້ອງ ອ້າວ ໂອເຄ ບາດນີ້ເນາະ. ນັ່ງກ່ອນ. ເອົາ ອັນນີ້ກະເປັນເຄື່ອງຂອງຂອງທາງທີ່ໃຈດີກໍໄດ້ເນາະ. ຍ້ອນໄປປະມານເກືອບຊ່ວງນັ້ນພຸ້ນແຫຼະພີ່ນ້ອງ ປະມານກ່ອນທາງນ້ອງຮັງຍັງບໍ່ທັນໄດ້ຄອດທາງນ້ອງເມສາ ກະທາງພີ່ເພິ່ນຊົດຊ່ອຍມາຢູ່ເນາະ. ເພິ່ນກໍເຄີຍຝາກເປັນກ່ອງປິດສະໜາມາໃຫ້ພີ່ນ້ອງ. ມີທີ່ວ່າເຮົາເປີດຢູ່ໃນກ່ອງຢູ່ອັນຫ້ອງຄົວພຸ້ນແຫຼະ. ມີເກືອ ພິກຜົງພິກຫຍັງຫັ້ນແຫຼະພີ່ນ້ອງ ຄັນຊິເວົ້າກໍຕອນນັ້ນແຫຼະພີ່ນ້ອງເນາະ. ມື້ນີ້ກໍເພິ່ນຝາກເງິນມາແລ້ວໃຫ້ທາງພໍ່ນ້ອງເປວນີ້ຊື້ຈັດແຈງ ຊື້ເຄື່ອງມາໃຫ້ຕາມທີ່ທາງເອື້ອຍເພິ່ນບອກມາພີ່ນ້ອງເນາະ. ແລ້ວກໍຍັງມີອີກຢູ່ ແຕ່ວ່າຕອນນັ້ນເອົາເປັນມື້ອື່ນຊະເນາະ. ແລ້ວຈັ່ງມາຕິດຕາມໃນຊ່ອງໃຫຍ່ພີ່ນ້ອງເນາະ. ອັນນີ້ກະໃນຊ່ອງຂອງທາງແມ່ນ້ອງເປວເນາະພີ່ນ້ອງເນາະ ກະນີ້ແຫຼະ. ຕອນທີແລກຄັນວ່າເຈືອງຢູ່ກະຊິໄຄແດ່ຈັກໜ້ອຍ ໃຫ້ລາວໂຈມອັນນີ້. ຍຸງກະຫຼາຍເນາະ. ປ້າ ເບິ່ງແດ່ພີ່ນ້ອງ ຍຸງປຶກໆຢູ່ນີ້. ຕີງແດ່ເດີເຈົ້າຫາເດີ. ເອີ ພໍເວົ້າໄປເວົ້າມາກໍຢາກເຂົ້າແລ້ວບາດນີ້ພີ່ນ້ອງ. ຫິວເຂົ້າແລ້ວບາດນີ້. ຮະ ນ້ອງຮັງ ມີແຕ່ວ່າຫັ້ນແຫຼະ ຈັ່ງມື້ອື່ນມາເທື່ອໜຶ່ງ ມີແຕ່ວ່າອັນນົບມືຝາກຂອບມຸກຂອບໃຈທາງອັນພີ່ໃຈດີເພິ່ນແດ່ເດີ. ເພິ່ນເປັນຄົນໄທພີ່ນ້ອງ ແຕ່ວ່າເພິ່ນຢູ່ທາງຕ່າງປະເທດເນາະ. ເອົາ ຂອບຄຸນທາງພີ່ໃຈດີຫຼາຍໆເດີ ທີ່ມາຊ່ວຍຊື້ໄດ້ຢູ່ໄດ້ກິນໃຫ້ລູກ. ຖືວ່າຂອບໃຈເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ເອື້ອຍອາຍຸໝັ້ນຂວັນຍືນເດີ. ຂໍໃຫ້ສຸກກາຍສະບາຍໃຈ ນອນຫຼັບໃຫ້ໄດ້ໝື່ນ ຕື່ນມາໃຫ້ໄດ້ເງິນແສນເດີ. ປາດຖະໜາສິ່ງໃດ ຂໍໃຫ້ເອື້ອຍໄດ້ສິ່ງນັ້ນເດີ. ໂດຍ ແລ້ວກໍຂອບຄຸນອ້າຍນຳທີ່ມາ ໂອ້ ຍຸງຫຼາຍ ຖືວ່າຂອບໃຈຫຼາຍເດີ. ຂໍໃຫ້ອ້າຍຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ສາທຸ. ເອົາເນາະ ຫັ້ນລະ ໃຫ້ແລ້ວພີ່ນ້ອງເອີຍ. ໂອ້ຍເນາະ ເນາະ ຕິພີ່ນ້ອງເອີຍເນາະ ລູກນ້ອຍກໍລຳບາກແລ້ວ ກິນເຂົ້າກໍບໍ່ໄດ້. ເອີ ເອົາ ໂອເຄເດີສານ້ອງເດີ. ໂດຍ ດຽວມື້ອື່ນຈັ່ງວ່າມາຂອບມຸກຂອບໃຈທາງພີ່ເພິ່ນນຳກັນອີກລອບໜຶ່ງ ເພາະວ່າຍັງມີອີກຈຳນວນໜຶ່ງຢູ່ເນາະ. ເອົາ ອ້າຍຊິເດີນທາງກ່ອນ ໄປຫາກິນເຂົ້າກ່ອນເດີ. ກັບອັນນ່າ ຢູ່ໃສໄມ້ອ້າຍບາດ? ຫຶ? ຢູ່ໃສລະມາ? ໄມ້ເຫ່ຍລະ ຢູ່ນີ້. ໂອ້ຍ ຢ່າເດ້ ຍັງບໍ່ມີໄມ້ຢູ່. ທິດໄມ້ຄົນລະທິດຄົນລະທາງເລີຍບາດນີ້. ເອີ ໄປເດີຜູ້ບ່າວເດີ ໄປແລ້ວ. ໄປກ່ອນ ໄປປ້າກ່ອນ ໄປກິນເຂົ້າກ່ອນບາດນີ້ພີ່ນ້ອງ. ເຂົ້າເຊົ້າກາຍເປັນເຂົ້າ ເອີຍ ເຂົ້າທ່ຽງກາຍເປັນເຂົ້າແລງ. ຍຸງຫຼາຍຊ້ຳຫັ້ນເນາະ ເບິ່ງເດີ. ໄປ ເອົາລະພີ່ນ້ອງເນາະ ກະຊິໄດ້ຂໍຈົບຄລິບລ່ຳລາກັບ ນີ້ແຫຼະພີ່ນ້ອງ ກັບພາບບັນຍາກາດ ເນາະ ຢູ່ເຮືອນທາງອາເຈືອງ ຫຼືວ່າທາງນ້ອງຮາງ ມື້ອື່ນພຸ້ນລະຈັ່ງຊິເຂົ້າມານຳກັນອີກເທື່ອໜຶ່ງພີ່ນ້ອງເນາະ. ວ່າມື້ນີ້ມັນກະຢ້ານບໍ່ທົ່ງບໍ່ທັນແຫຼະພີ່ນ້ອງເນາະ ເພາະວ່າວັນທີແລກວ່າຊິໃຫ້ທາງອາເຈືອງຫັ້ນແຫຼະພີ່ນ້ອງ ແຕ່ວ່າບໍ່ທົ່ງບໍ່ທັນເນາະ ລໍເປັນອີກເຄສໜຶ່ງຊະເນາະພີ່ນ້ອງເນາະ. ເອົາເນາະ ຂອບມຸກຂອບໃຈທາງເອື້ອຍນຳຫຼາຍໆເດີເນາະ ທາງພີ່ໃຈດີເນາະ ຢູ່ທາງຕ່າງປະເທດເນາະ ຂອບມຸກຂອບໃຈຫຼາຍໆເນາະ ພ້ອມຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພໄຂ້ເຈັບບໍ່ໃຫ້ມາບຽດມາທັດ ຂໍມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງຈິດທາງໃຈເນາະ ສາທຸເນາະ. ໄປ ຫັ້ນແຫຼະພີ່ນ້ອງເອີຍ ດຽວຈັ່ງວ່ານຳກັນອີກເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງເນາະ.